Look at this. ພວກເຮົາມາເບິ່ງສະຫຼະນຳກັນເນາະ. ເລີ່ມຈາກສະຫຼະຕົວ A ເນາະ. ໂອເຄ A ເປັນສະຫຼະແອເນາະ. ຕົວ A ນີ້ເປັນສະຫຼະແອ. ຕົວຢ່າງ man man man. ເອົາ ເຮົາມາແຈກອອກມາເນາະ ມາແຍກອອກມາວ່າ man ນີ້ ຕົວ M ເປັນຕົວມໍເນາະ, ຕົວ A ນີ້ເປັນສະຫຼະແອ, ຕົວ N ນີ້ເປັນຕົວນໍ ພາສາລາວເຮົາ ຈຶ່ງອ່ານວ່າ man ແປວ່າຜູ້ຊາຍເນາະ. ບາດນີ້ລາຍລະອຽດກ່ຽວກັບການປະສົມສະຫຼະ ແລະກະພະຍັນຊະນະ ລະຫວ່າງສະຫຼະແອນີ້ ເຮົາມາເບິ່ງ ອາຈານໃຫ້ຢູ່ນີ້ມີແປດຄຳສັບເນາະ. ເລີ່ມຈາກ ant ant ແປວ່າມົດ. Number two, cat cat C A T cat ແປວ່າແມວ. Number three, map map M A P M A P map ແປວ່າແຜນທີ່. Four, hat hat H A T H A T hat hat ແປວ່າໝວກ. Five, fan fan F A N F A N ອ່ານວ່າ fan fan ແປວ່າພັດລົມ. Number six, mat mat M A T M A T mat mat ແປວ່າສາດ. Seven, tap tap T A P T A P tap tap ແປວ່າກອກນ້ຳ. Eight, rat rat R A T R A T rat ແປວ່າໜູເນາະ. ນີ້ເຮົາສັງເກດເບິ່ງວ່າສະຫຼະນີ້ ຕົວຢ່າງ ຂໍ້ທີຫ້ານີ້ເນາະ number five ນີ້ F A N fan ຕົວສະຫຼະນີ້ມັນຊິຢູ່ທ້າຍສະເໝີ ພະຍັນຊະນະຊິຢູ່ທາງໜ້າເນາະ. ຕົວຢ່າງຕົວ F ນີ້ມັນຊິຢູ່ໜ້າພະຍັນຊະນະ F ນີ້. ບາດນີ້ສະຫຼະພາສາເຂົານີ້ກໍຄືວ່າ A N ນີ້ເປັນສະຫຼະແອນ ມັນຈຶ່ງອ່ານວ່າ fan ເນາະ. ຕົວນີ້ຄືກັນນີ້ ຂໍ້ທີຫົກຄືກັນ M A T mat ຕົວ M ນີ້ເປັນພະຍັນຊະນະ ເປັນຕົວມໍ ພາສາບ້ານເຮົານີ້ ພາສາລາວເຮົານີ້ A T ກະ A ນີ້ເປັນສະຫຼະແອ ມາໃສ່ກັບຕົວ T ຕົວ T ນີ້ເປັນຕົວດໍເນາະ ຕົວດໍກັບສະຫຼະແອ ມັນກະເປັນສະຫຼະແອດ ພາສາບ້ານນະ ເວົ້າເລື່ອງສະຫຼະເນາະ. ດັ່ງນັ້ນມັນຈຶ່ງອ່ານວ່າ mat mat. ເຮົາໄປເບິ່ງສະຫຼະຕົວຕໍ່ໄປ next vowel E E ນີ້ເປັນສະຫຼະເອເນາະ. ເຮົາມາເບິ່ງຕົວຢ່າງ E ເປັນສະຫຼະເອ bell bell ແທນດ້ວຍ B ເປັນຕົວບໍ E ເປັນເອ L ເປັນຕົວລໍ ເຮົາຈຶ່ງອ່ານວ່າ bell bell. ເບິ່ງຕົວຢ່າງຄຳສັບ number one, egg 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 E G E double G egg. Two, pencil pencil P E N C I L P E N C I L pencil pencil ແປວ່າສໍດຳ. Three, pen pen P E N P E N pen ແປວ່າບິກ ຫຼືວ່າປາກກາ. Four, nest nest N E S T N E S T nest ແປວ່າຮັງນົກ. Five, bed bed B E D bed ແປວ່າຕຽງ ຕຽງນອນເຮົານີ້ເນາະ. Six, desk desk D E S K D E S K desk ແປວ່າໂຕະຄູ. Seven, hen hen H E N H E N hen ແປ ປວ່າໄກ່ແມ່. Eight, net, net, N E T, N E T, net, net ແປວ່າຕາໜ່າງເນາະ. ອັນນີ້ກໍເໝືອນກັນ ສະຫຼະພາສາອັງກິດກໍ ວິທີໃຊ້ມັນກໍຈະຕ່າງກັບພາສາລາວເນາະ. ໂຕພະຍັນຊະນະມັນຊິຢູ່ໜ້າ ສະຫຼະຊິຢູ່ທາງຫຼັງ ເຮົາສັງເກດເບິ່ງເນາະ. ຕົວຢ່າງຄືຂໍ້ທີ 5 ນີ້ bed ນີ້ ໂຕ B ນີ້ກໍຄືໂຕ ບ ເປັນພະຍັນຊະນະ. Ed, E D ໂຕ E ກັບໂຕ D ມັນເປັນສະຫຼະເອ ed ດັ່ງນັ້ນຈຶ່ງອ່ານວ່າ bed. ສັງເກດເນາະ ທີ່ອາຈານພາອ່ານນີ້ ທຸກໂຕກໍຈະເປັນແບບນີ້ເນາະ. ອັນນີ້ຄືສະຫຼະໂຕ A ສະຫຼະ E ເນາະ ໂຕ E ນີ້ເປັນສະຫຼະ A ນີ້. ໃຫ້ນັກຮຽນນັກສຶກສາໄປທົບທວນຕາມທີ່ອາຈານພາອ່ານມາແລ້ວເນາະ. ໂອເຄ next ເຮົາມາເບິ່ງໂຕ I ເປັນສະຫຼະອິ king, king K ແທນດ້ວຍໂຕ ກ ໂຕ I ແທນດ້ວຍອິ NG ໂຕ NG ນີ້ແທນດ້ວຍໂຕ ງ ເຮົາຈຶ່ງອ່ານວ່າ king ເນາະ. ING ສະຫຼະອິງ ອ່ານວ່າ king, king. ໂອເຄ number one, bin, bin ແປວ່າຖັງຂີ້ເຫຍື້ອ. B I N, B I N, bin ແປວ່າຖັງຂີ້ເຫຍື້ອ. Two, fish, fish, F I S H, fish ແປວ່າປາ. Three, ship, ship ເຮືອກຳປັ່ນ. S H I P, ship, ship ເຮືອກຳປັ່ນ. Four, tin, tin ແປວ່າກະປ໋ອງ. T I N, tin ແປວ່າກະປ໋ອງ. Five, pin, P I N, P I N, pin, pin ແປວ່າເຂັມໝຸດ. Six, ring, ring, R I N G, R I N G, ring ແປວ່າແຫວນ. Seven, pig, pig, P I G, P I G, pig, pig ແປວ່າໝູ. Eight, wing, wing ແປວ່າປີກ ປີກນົກເນາະ. W I N G, W I N G, wing ແປວ່າປີກນົກເນາະ. ສະຫຼະຕົວ I ນີ້ເປັນສະຫຼະອິ. ເຮົາຍົກຕົວຢ່າງຄືນີ້ເນາະ ຂໍ້ທີ 1 ນີ້ bin I ກັບຕົວ N ມັນກໍເປັນສະຫຼະອິນເນາະ ພາສາບ້ານເຮົານີ້. ມາໃສ່ກັບຕົວ ບ ສະຫຼະອິນມາໃສ່ກັບຕົວ ບ ມັນກໍອ່ານວ່າບິນ. ຕົວພະຍັນຊະນະນີ້ກໍຄືຕົວ B ນີ້ເນາະ ສະຫຼະກໍຄືຕົວທາງຫຼັງນີ້. ຕົວນີ້ກໍເໝືອນກັນເນາະ fish ນີ້ ອັນນີ້ອາຈານອ່ານໃຫ້ເນາະ fish I S H ສະຫຼະອິດ ມາໃສ່ກັບຕົວ ຟ ມັນກໍອ່ານວ່າ fish. ອັນນີ້ຂໍ້ທີ 5 ນີ້ ຕົວ P ນີ້ເປັນຕົວ ພ ສະຫຼະອິນ ມາໃສ່ກັບຕົວ ພ ກໍອ່ານວ່າພິນ. ຂໍ້ທີ 6 ring ສະຫຼະອິງ ມາໃສ່ກັບຕົວ ຣ ຫັນລີ ນີ້ກໍອ່ານວ່າ ring ແປວ່າແຫວນ. ໂອເຄ next ຕົວ O ບາດນີ້ເຮົາມາເບິ່ງຕົວ O. ຕົວ O ນີ້ເປັນຕົວ ອ ຊື່ໆ ພາສາລາວເຮົານີ້ ທຽບໃສ່ຕົວ ອ ຫຼືວ່າສະຫຼະ ອ ເນາະ. ຕົວຢ່າງວ່າ log, log, L O G, log ສະຫຼະອອກມາໃສ່ກັບຕົວ ລ ມັນອ່ານວ່າ log. ເຮົາກໍມາແຍກສ່ວນໄດ້ເນາະ. L ນີ້ເປັນຕົວ ລ ຕົວ O ເປັນຕົວ ອ ຕົວ G ເປັນຕົວ ກ. ດັ່ງນັ້ນເຮົາຈຶ່ງອ່ານວ່າ log. ເຮົາມາເບິ່ງຕົວຢ່າງ. Number one, dog, dog, D O G, dog ແປວ່າໝາ. Number two, frog, frog, F R O G, F R O G, frog ແປວ່າກົບ. Number three, M O P, mop, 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 M O P, mop ໄມ້ຖູພື້ນ ໄມ້ຖູເຮືອນເຮົານີ້ເນາະ. Four, boy, boy, B O Y, boy ແປວ່າເດັກນ້ອຍຊາຍ. Five, box, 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 B O X, B O X, box. Six, six, lock, lock, L O K, L O C K, L O C K, lock. ແປວ່າໜ່ວຍກະແຈ ຫຼືວ່າແມ່ກະແຈ. Seven top top T O P top ແປວ່າໝາກຄາງ top ແປວ່າໝາກຄາງ. Eight toy toy T O Y T O Y toy ແປວ່າເຄື່ອງຫຼິ້ນເນາະ. ນີ້ເຮົາສັງເກດເລີຍເນາະ look at this ເບິ່ງນີ້ ເບິ່ງນີ້ look at this. ຕົວຢ່າງ dog ນີ້ ຕົວ O G O G ຕົວ ອ ກັບຕົວ ກ ນີ້ ພາສາລາວນີ້ ຕົວຢ່າງຫັ້ນນີ້ ຕົວ ອ ກັບຕົວ ກ ມັນກໍເປັນສະຫຼະອອກ. ດັ່ງນັ້ນມາອ່ານໃສ່ກັບຕົວ ດ ມັນກໍອ່ານວ່າດອກ ດອກ ພາສາລາວເຮົາອ່ານດອກເນາະ ແຕ່ວ່າອັງກິດເຮົາວ່າ dog dog ເນາະ. ນີ້ເຮົາກໍສັງເກດນີ້ ຕົວນີ້ ຕົວ D ນີ້ dog ກັບສະຫຼະອອກອີກ ມາໃສ່ກັບຕົວ ຣ ຫັ້ນນີ້ ອ່ານວ່າ frog frog frog. F ນີ້ອ່ານ ເຟີ ເຟີ ຕົວ ຣ ນີ້ອ່ານ ຣ ຫັ້ນລີ້ນເນາະ frog frog ແປວ່າກົບ. ອັນນີ້ mop mop ຕົວ O ກັບຕົວ P ເປັນສະຫຼະອອບເນາະ ອັນນີ້ຕົວ P ກໍເປັນຕົວ ພ ນັ້ນແຫຼະ ມາອອບມາໃສ່ກັບຕົວ ມ ຕົວ M ນີ້ເປັນຕົວ ມ ມັນອ່ານວ່າ mop. ອັນນີ້ boy boy B O Y boy ຕົວ ອ ກັບຕົວ ຍ ມັນເປັນສະຫຼະອອຍນີ້ ຕົວ O ກັບຕົວ Y ນີ້ເປັນສະຫຼະອອຍ ດັ່ງນັ້ນມັນຈະອ່ານວ່າ boy. ເຮົາສັງເກດໄດ້ເນາະ ແຕ່ຕົວ A ຕົວ I ຕົວ O ມານີ້ ເຮົາຊິສັງເກດທີ່ຮຽນມານີ້ ເຮົາຈະເຫັນແລ້ວວ່າສະຫຼະນີ້ຊິຢູ່ທາງຫຼັງພະຍັນຊະນະ ມັນກໍຕ່າງກັບພາສາບ້ານເຮົາເນາະ. ເຮົາມາເບິ່ງຕົວຕໍ່ໄປ next ຕົວ U ບາດນີ້ ຕົວ U ນີ້ເປັນໄມ້ກັນຊື່ໆເນາະ ພາສາບ້ານເຮົານີ້ເປັນຕົວກັນຊື່ໆ ໄມ້ກັນຊື່ໆ. ຕົວຢ່າງເຮົາອ່ານວ່າ hut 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 H U T H U T hut. ເອົາແຍກອອກມາ H ເປັນຕົວ ຮ ຕົວ U ເປັນໄມ້ກັນ ຕົວ T ນີ້ເປັນຕົວ ທ ຫຼືວ່າຕົວ ດ ພາສາບ້ານເຮົານີ້ ດັ່ງນັ້ນເຮົາຈຶ່ງອ່ານວ່າ hut. ເຮົາມາເບິ່ງຕົວຢ່າງຄຳສັບ one gun gun G U N G U N gun ແປວ່າປືນ. Two bus bus B U S B U S bus ແປວ່າລົດເມ. Three rubber rubber R U double B E R rubber ແປວ່າຢາງລຶບ. Four uniform uniform ແປວ່າເຄື່ອງແບບ. ອັນນີ້ rubber ເນາະ ຂໍ້ທີສາມ rubber ແປວ່າຢາງລຶບ. ຂໍ້ທີສີ່ uniform ແປວ່າເຄື່ອງແບບ. Five sun sun S U N sun ແປວ່າຕາເວັນ. Six jug jug J U G J U G jug ແປວ່າກາໃສ່ນ້ຳ ຫຼືວ່າເຍືອກໃສ່ນ້ຳ. Seven cup cup C U P C U P cup ແປວ່າຈອກ. Eight umbrella umbrella U M B R E double L A umbrella ແປວ່າຄັນຮົ່ມ. ອ້າວ ມາຮອດນີ້ກໍຖືວ່າຈົບເນາະ ຈົບບົດຮຽນການແນະນຳກ່ຽວກັບການຮູ້ເລື່ອງສະຫຼະພາສາອັງກິດຫ້າໂຕ A E I O U ເນາະ. ເຮົາມາຈົບຮອດຕົວ U ແລ້ວ ຫວັງວ່ານັກຮຽນນັກສຶກສາຄົງຈະເຂົ້າໃຈເນາະ. ລາຍລະອຽດເຮົາກໍຈະໄປຕິດຕາມ ໄປເຂົ້າສູ່ບົດຮຽນ ໄປເບິ່ງບົດຮຽນໃນລະດັບຂັ້ນຕົ້ນ ໃນການປະກອບສະຫຼະພະຍັນຊະນະໃນພາສາອັງກິດເນາະ. ຜູ້ໃດບໍ່ເຂົ້າໃຈ ທັກມາຖາມອາຈານໄດ້ອີກເນາະ ຈະອະທິບາຍເພີ່ມ. ສຳລັບບົດຮຽນນີ້ມາຮອດນີ້ ຂໍລາລົງແຕ່ພຽງເທົ່ານີ້ເນາະ. See you next lesson. ພົບກັນໃໝ່ໃນບົດຮຽນໜ້າ. ບາຍບາຍ.